ສະບາຍເດີ ສະບາຍດີ ສະຫວັດດີ Good afternoon and konnichiwa minasan. ເອົາ ເຮົາມາເບິ່ງຄຳທັກທາຍໃນຊີວິດປະຈຳວັນ ແລະ ສຳນວນທີ່ໃຊ້ໃນການສົນທະນາເນາະ ເປັນພາສາຍີ່ປຸ່ນ. ຄຳທີໜຶ່ງ ໂອຮາໂຍໂກໄຊມັສ ຫຼືວ່າ Good morning ນັ້ນເອງ Good morning ຫຼືວ່າສະບາຍດີຕອນເຊົ້າ. ກົນນິຈິວະ ສະບາຍດີເນາະ ຫຼືວ່າສະບາຍດີຕອນສວຍເນາະ Good afternoon ເນາະ. ຄົນບັງວະ ສະບາຍດີຕອນແລງເນາະ ຫຼືວ່າ Good evening Good evening ເນາະ. ໂອຮາໂຍໂກໄຊມັສ ນະ ຫຼືວ່ານອນຫຼັບຝັນດີເດີ ຈັ່ງຊີ້ນະ ຫຼືວ່າ Good night ເນາະ. ໄຊໂຍນາຣະ ນະ ລາກ່ອນເດີ ສະບາຍດີ ລາກ່ອນເດີ Goodbye ເນາະ Goodbye. ຄຳຂອບໃຈຫຼາຍໆ ວ່າໃດ ອາຣິກາໂຕໂກໄຊມັສ ຂອບໃຈຫຼາຍໆເດີນະ Thank you very much ນະ. ສຸມິມາແຊັງ ຂໍໂທດ ຫຼືວ່າ sorry ຫຼືວ່າ excuse me ເນາະ. ໂອເນໄກຊິມັສ ຂໍຄວາມກະລຸນາແດ່ເດີນະ.